ສຸດປັງ ນ້ອງທິດາລາວ ປ່ອຍເພງໄປບໍ່ຮອດ 24 ຊົ່ວໂມງ, ປັດຈຸບັນນີ້ຍອດວິວລວມທະລຸ 100,000 ກວ່າວິວໄປເປັນທີ່ຮຽບຮ້ອຍແລ້ວ. ສຸດຍອດອີ່ຫຼີ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັບເຈເບົາລາວໃນຄລິບນີ້. ຕ້ອງຂໍໂທດຂໍອະໄພທີ່ມາຊ້າ. FC ແຟນຄລັບຂອງນ້ອງທິດາລາວ ແລະ FC ແຟນຄລັບຂອງສິນລະປິນຄົນອື່ນໆ ກໍຄົງຈະຄອງຄອຍ ເພາະວ່າປົກກະຕິມາພົບມາພໍ້ກັນຕອນເຊົ້າໆຕະຫຼອດ. ມື້ນີ້ມາພົບມາພໍ້ກັນຢາກມາສາຍໆແດ່ຈັກໜ້ອຍໜຶ່ງທ່ານຜູ້ຊົມເນາະ, ຫາກະໄດ້ກິນເຂົ້າເຊົ້າ. ມື້ຄືນນີ້ເຈເບົາລາວກໍໄດ້ໄປສະແດງຄວາມຍິນດີ ເຂົາເອີ້ນວ່າເປີດຮ້ານໃໝ່ຂອງເອື້ອຍຜູ້ຮູ້ຈັກກັນ. ກໍມີການສັງສັນກັນທຳມະດາເນາະ, ກິນຊີ້ນດາດຊີ້ນຈຸ່ມ ແລ້ວກໍມີຊັດກັນຈັກເປັກສອງເປັກ, ມັນກໍເລີຍເຮັດໃຫ້ເຈເບົາລາວຕື່ນຂຶ້ນມາຊ້າແດ່ຈັກໜ້ອຍໜຶ່ງເນາະ. ເອົາ ພົບພໍ້ກັນຄລິບນີ້ກໍຍັງໄປຕິດຕາມເບິ່ງຫົກບົດເພງເກົ່າຂອງແມ່ຮັນນີ້ ທີ່ເອົາມາຊຸບຊີວິດໃໝ່ ຈົນເຮັດໃຫ້ພໍ່ດາວບ້ານດອນມີຄວາມກະປີ້ກະເປົາ ໃຈຮຶດຂຶ້ນສູ້ ລຸກຂຶ້ນຢືນດ້ວຍຕົນເອງ ຢາກຍ່າງວ່າຊັ້ນເດ. ເລື່ອງລາວມະຫັດສະຈັນ ສິ່ງທີ່ມັນບໍ່ເຄີຍເກີດ ມັນກໍຊິເກີດຂຶ້ນຕໍ່ນີ້ໄປໜ້າ. ແລ້ວມື້ຄືນນີ້ພໍ່ພູ ສີວິໄລ ກໍໄດ້ອອກມາໂພສເຄື່ອນໄຫວ ໂອ້ຍ ເນາະ ອີ່ຕົນເດ້ ພໍ່ແມ່ນ້ອງທິດາລາວຜູ້ຢູ່ທາງບ້ານ ຄົງຈະນັ່ງໄຫ້ນ້ຳຕາໄຫຼ ຟັງເພງຂອງຫຼານສາວຕົນເອງຢູ່. ມັນເປັນແນວນັ້ນແທ້ບໍ່? ເປັນແນວນັ້ນແທ້ແຫຼະ. ໃຜຈະໄປຄິດໄປຝັນວ່າວັນໜຶ່ງເດັກບ້ານນອກຄົນໜຶ່ງມັນຈະມີເພງເປັນຂອງຕົນເອງ ເປັນອັລບັມພຸ້ນແຫຼະ ຄັນຊິເວົ້າມາ ຫົກເພງ ເຈັດ ແປດ ເກົ້າ ໂອ້ຍ ຮອດອັລບັມແລ້ວແຫຼະ ເພງນ້ອງທິດາລາວ. ໃຊ້ເວລາພຽງແຕ່ບໍ່ກີ່ເທົ່າໃດເດືອນ 3 ເດືອນ 2-3 ເດືອນເທົ່ານັ້ນ. ຖືວ່າປະສົບຜົນສຳເລັດບໍ່? ຖືວ່າປະສົບຜົນສຳເລັດຫຼາຍ. ໄປໃສມາໃສກໍຄົນນັບໜ້າຖືຕາ ມີມາລົງມາລາຍຕິດໄມ້ຕິດມື ຂຶ້ນເວທີໃດກໍໄດ້. ແລ້ວມື້ວານນີ້ ພໍ່ພູ ສີວິໄລ ດັນໄປປ່ອຍເພງຫົກເພງພ້ອມໆກັນ. ທຸກເພງນີ້ຍອດທະລຸ 10,000 ຂຶ້ນໜ້າໝົດ, ຕ່ຳສຸດຄື 15,000 ບໍ? ຍອດລວມຫົກເພງນີ້ທະລຸ 110,000 ກວ່າວິວແລ້ວໄດ໋, ເກືອບ 120,000 ກວ່າວິວ ທ່ານຜູ້ຊົມ. ຄັນພວກເຈົ້າຄິດເອົາ ຄັນຖ້າກໍລະນີວ່າມື້ວານນີ້ປ່ອຍພຽງແຕ່ເພງດຽວນະ ເຈເບົາລາວກໍຄິດວ່າມັນໜ້າຈະຍອດລວມທະລຸແສນແລ້ວ. ແຕ່ອັນນີ້ເຮົາປ່ອຍຫົກເພງ ຄົນກໍເລີຍເບິ່ງເພງນັ້ນໜ້ອຍໜຶ່ງ ເບິ່ງເພງນີ້ໜ້ອຍໜຶ່ງ ບາງຄົນກໍເບິ່ງແຕ່ເພງດຽວນີ້ຊ້ຳ ມັນກໍເລີຍວ່າຍອດວິວມັນຈະກະຈາຍໄປໃສ່ທັງຫົກເພງ. ຄັນກໍລະນີວ່າປ່ອຍເພງດຽວ ຍອດວິວດັ່ງກ່າວນະ ມັນຈະມາຮວມຢູ່ເພງດຽວນີ້ ຫຼາຍຄົນກໍຈະມາຟັງແຕ່ເພງດຽວ ຍອດມັນກໍເລີຍຈະທະລຸແສນ. ອັນນີ້ຕາມການຄາດເດົາຂອງເຈເບົາລາວນະ. ມັນກໍປຽບເໝືອນກັບວ່າຄົນນີ້ແຫຼະ ຂ້ອຍກໍເຮັດຮ້ານຂາຍເສື້ອຜ້າ ເຈົ້າກໍເຮັດຮ້ານຂາຍເສື້ອຜ້າ. ຈາກເດີມຄັນມີແຕ່ຮ້ານຂ້ອຍຮ້ານດຽວນີ້ນະ ຄົນກໍຊິມາຊື້ແຕ່ຮ້ານຂ້ອຍຮ້ານດຽວ ຂ້ອຍກໍຊິໄດ້ເງິນຜູ້ດຽວ. ຍົກຕົວຢ່າງວ່າມີຮ້ານຂາຍເສື້ອຜ້ານຳກັນຫົກຮ້ານ ຍອດຂາຍມື້ໜຶ່ງນີ້ນະ ໄດ້ 100,000 ວ່າຊັ້ນເດ. ນັ້ນໝາຍຄວາມວ່າມື້ໜຶ່ງນີ້ມີຄົນເຂົ້າມາຊື້ເຄື່ອງນີ້ເປັນບໍ່ຈັກກີ່ເທົ່າໃດຄົນແມ່ນບໍ່ ຈຶ່ງຍອດທະລຸແສນ. ຄິດເບິ່ງ ຖ້າຕັດຫ້າຮ້ານໄປ ຈົ່ງແຕ່ຮ້ານເຈເບົາລາວໄວ້ຄົນດຽວ ສະແດງວ່າຍອດມື້ນັ້ນນີ້ເຈເບົາລາວໄດ້ຄົນດຽວໄປແສນກວ່າ. ການປ່ອຍເພງກໍເຊັ່ນດຽວກັນ ພໍ່ພູ ສີວິໄລ ມື້ວານນີ້ປ່ອຍຫົກເພງ ລວມຍອດຫົກເພງມັນໄດ້ທະລຸແສນກວ່າວິວ. ຄັນວ່າຕັດອອກໄປຫ້າເພງ ປ່ອຍແຕ່ເພງດຽວ ເຜີໆເພງນີ້ຍອດກໍຈະທະລຸແສນຄືກັນ. ແຕ່ວ່າພໍ່ພູ ສີວິໄລ ບໍ່ໄດ້ຄິດແບບນັ້ນ ແບບເຮົາມີແລ້ວເຮົາຕ້ອງປ່ອຍ ຄືນິໄສອາດຈະຄືເຈເບົາລາວ. ສິ່ງໃດທີ່ເຮົາມີລະ ເຮົາຈະໄປອົດໄວ້ ປ່ອຍໄປແລ້ວ 2-3 ອາທິດຈຶ່ງປ່ອຍເພງໜຶ່ງ 2-3 ອາທິດຈຶ່ງປ່ອຍເພງໜຶ່ງ ມັນອັດອັ້ນຕັນໃຈແໝ ມັນຕັນໃຈ. ຄືເຈເບົາລາວໄປຖ່າຍຄລິບຄືກັນ ເຫັນຄົນອື່ນນະໄປຖ່າຍຄລິບມື້ໜຶ່ງນີ້ຖ່າຍມາເປັນ 10 ຄລິບ ແລ້ວກໍມາລົງມື້ນີ້ ແລ້ວກໍ 3-4 ມື້ລົງອີກ ເຈເບົາລາວທົນບໍ່ໄດ້ ທົນບໍ່ໄດ້. ບາງຄົນກໍໄປທ່ຽວມື້ດຽວ ໄດ້ຮູບມາເປັນຮ້ອຍ ແລ້ວປ່ອຍມື້ນີ້ສອງຮູບ ມື້ອື່ນປ່ອຍສອງຮູບ ເຮັດໃຫ້ເຂົາຮູ້ວ່າ ໂອ້ ຕົນເອງໄປທ່ຽວທຸກມື້ທຸກມື້. ຄວາມຈິງແລ້ວບໍ່ແມ່ນ ໄປທ່ຽວມື້ດຽວຫັ້ນແຫຼະ ມີຮູບຫຼາຍ. ຫຼາຍຄົນເຮັດແບບນັ້ນ ແຕ່ວ່ານິໄສພໍ່ພູ ສີວິໄລ ບໍ່ ມີເທົ່າໃດຊັດມັນລົງໄປໂລດ. ເພາະວ່າພໍ່ພູ ສີວິໄລ ເຮັດໄປນະ ກໍບໍ່ໄດ້ຫວັງທັງເງິນທັງຄຳ ບໍ່ໄດ້ຫວັງລາຍຮັບທາງດ້ານຢູທູບແຕ່ຢ່າງໃດ. ລົງໄປໄດ້ສ່ຳໃດກໍເອົາ. ຖາມວ່າຫວັງບໍ່? ກໍຮັກຫວັງນັ້ນແຫຼະ ຫວັງຫັ້ນແຫຼະ ແຕ່ບໍ່ໄດ້ເຮັດເປັນທຸລະກິດ. ອັນນີ້ເຂົາເອີ້ນວ່າບໍ່ໄດ້ເຮັດເປັນທຸລະກິດ. ຄັນຄ້າຍໃຫຍ່ວົງໃຫຍ່ເຂົາເຮັດເປັນທຸລະກິດນີ້ ເຂົາຈະບໍ່ປ່ອຍເພງບາດດຽວຫົກເຈັດເພງ ແມ້ແຕ່ສອງເພງຊ້ອນກັນເຂົາກໍບໍ່ປ່ອຍ. ເຂົາຫວັງຫຍັງ? ເຂົາຫວັງຜົນກຳໄລ ຍອດໄລ້ ຍອດແຊ ຍອດວິວ ເບິ່ງຫຼາຍກໍໄດ້ຫຼາຍແມ່ນບໍ່ລະ? ເຂົາຈະປ່ອຍເພງໜຶ່ງແລ້ວເຂົາຈະກັກໄວ້ເດືອນສອງສາມເດືອນ ປ່ອຍເພງໜຶ່ງ ແບບລັກສະນະແບບນີ້ນະ ຂະໜາດເດືອນດຽວເຂົາກໍຍັງບໍ່ປ່ອຍແລ້ວ. ແຕ່ວ່ານັບຖືນ້ຳໃຈພໍ່ພູ ສີວິໄລ ໃຈໃຫຍ່ເກີນໂຕ ໃຈໃຫຍ່ເກີນໂຕ ແບບວ່າບໍ່ເອົາທຸລະກິດມາຄອບງຳ. ອັນນີ້ຄືເຮັດແບບ ຄັນຊິເອົາມືສະໝັກຫຼິ້ນກໍບໍ່ແມ່ນມືສະໝັກຫຼິ້ນ ເຮັດດ້ວຍຄວາມເພິ່ງພໍໃຈ ເອື້ອເຟື້ອເຜື່ອແຜ່ ຢາກໃຫ້ຄົນດູໄດ້ຈຸໃຈ ໄດ້ເບິ່ງ ໄດ້ສະໃຈນັ້ນເອງເນາະ. ມັນຈຶ່ງເປັນເກີດເຫດໃຫ້ເຫັນ ເປັນຄົນແລກໃນປະເທດໄທບໍ ທີ່ປ່ອຍເພງອອກມາບາດດຽວຟາດຫ້າຫົກເພງເລີຍນະ ກາຍເປັນກະແສຮືຮາ. ປັດຈຸບັນນີ້ກະ ທ່ານຜູ້ຊົມເອີຍ ຄົນລາວກໍຮູ້ຈັກຫຼາຍແລ້ວເດ້ ເພາະຄົນລາວເປັນ FC ພໍ່ພູ ສີວິໄລ ກໍບໍ່ແມ່ນນ້ອຍໆ ມີເພື່ອນມິດສະຫາຍຂອງພໍ່ພູ ສີວິໄລ ທີ່ເປັນຄົນລາວເຕັມຕັ້ງແຕ່ໃຕ້ຕະຫຼອດເໜືອ ແລ້ວກໍຍັງເປັນ FC ແຟນຄລັບນ້ອງທິດາລາວຕື່ມ. ເພາະສະນັ້ນແລ້ວພວກເຈົ້າຄິດເອົາເບິ່ງ ແລ້ວບັດນີ້ເພງຄືເຈ ບໍ່ລາວວ່າ ມັນເປັນຈັງຫວະບາດສະຫຼົບແໝ ມັນເປັນຈັງຫວະບາດສະຫຼົບ. ເຊິ່ງງານແຕ່ງຂອງຄົນລາວນະ ຕັ້ງແຕ່ໃຕ້ຮອດເໜືອ ຄັນວ່າຈັດພິທີງານແຕ່ງ ຄັນບໍ່ໄດ້ເຕັ້ນບາດສະຫຼົບ ນັ້ນໝາຍຄວາມວ່າງານແຕ່ງນີ້ບໍ່ໄດ້ຈັດຢູ່ຜືນແຜ່ນດິນລາວ. ທຸກຄົນທຸກຊົນເຜົ່າ ຖ້າຈັດງານແຕ່ງແລ້ວ ມີດົນຕີແລ້ວ ຕ້ອງມີບາດສະຫຼົບ. ເໝາະສົມທີ່ສຸດ ເພງຂອງນ້ອງທິດາລາວ ມີປະມານສາມເພງສີ່ເພງພຸ້ນນະ ເຮັດຈັງຫວະບາດສະຫຼົບ. ຕີຕະຫຼາດໄດ້ດີຫຼາຍ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານລ່າສຸດນະ ທຸກເພງທະລຸ 10,000 ແຕ່ວ່າບາງເພງນີ້ 25,000 ກວ່າວິວແລ້ວເນາະ. ມັນມີທັງໝົດຫ້າຫົກເພງ ເຈ ບໍ່ລາວຈຳບໍ່ຜິດ ປະມານສາມເພງບໍ ສາມສີ່ເພງນີ້ແຫຼະ ທະລຸ 20,000 ກວ່າວິວໝົດທຸກເພງ ແລະ ຍັງມີສອງເພງຈະຢູ່ 15,000 ເພງໜຶ່ງ 13,000 ເພງໜຶ່ງບໍ. ຂະໜາດມັນຍັງບໍ່ທັນຮອດ 24 ຊົ່ວໂມງໃດ ເຮົາບໍ່ສາມາດນັບວ່າມື້ໜຶ່ງ ຮອດ 24 ຊົ່ວໂມງລະ ຮອດ 24 ຊົ່ວໂມງລະ 9 ໂມງເນາະ. ເຮົາປ່ອຍມື້ວານນີ້ 9 ໂມງ ດຽວນີ້ 9 ໂມງ ຮອດ 24 ຊົ່ວໂມງລະເດີທຸກຄົນເນາະ. ເຮົາບໍ່ແມ່ນຜູ້ໂດ່ງຜູ້ດັງປ່ຽງປັ້ງຄືຜູ້ອື່ນ ເຮົາບໍ່ແມ່ນຄ້າຍໃຫຍ່ ບໍ່ໄດ້ໂຄສະນາກ່ອນໜ້ານີ້. ບາງຄົນນະເຮັດເພງອອກມາເພງດຽວ ໂຄສະນາເປັນເດືອນແລ້ວຈຶ່ງປ່ອຍ. ໂຄສະນາຕັ້ງແຕ່ຍັງບໍ່ທັນໄດ້ເຂົ້າຫ້ອງອັດ ໂຄສະນາແລ້ວໂຄສະນາອີກ ໂອ້ຍ ເຮັດຄອນທອກ ເຮັດຄອນເທັນ ຊົ່ວຊິປ່ອຍ. ແຕ່ພໍ່ພູ ສີວິໄລບໍ່ ອັດມື້ດຽວ ສາມມື້ແລ້ວ ຫົກເພງ ເຈັດເພງ ຕັດຕໍ່ 2 ອາທິດ ເອົາອອກລົງເລີຍ ບໍ່ມີການໂຄສະນາຫຍັງ ໂປຣໂມດຫຍັງຈັກຢ່າງ ກໍມີແຕ່ເຮັດຄລິບທຳມະດາຊື່ໆ ໄດ້ສ່ຳນີ້ ກໍຖືວ່າເພິ່ງພໍໃຈຫັ້ນແຫຼະ ຍອດວິວ ທ່ານຜູ້ຊົມເນາະ. ເອົ້າ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.